ສະບາຍດີທຸກຄົນ, ມື້ນີ້ເຮົາຈະມາຄິດໄລ່ຂໍ້ທີ 10 ສຳລັບຄຳຖາມຄົ້ນຄວ້າວິຊາເລກວິທະຍາໄລປີທີ 1ເນາະ. ຂໍ້ທີ 10 ນັກທຸລະກິດຄົນໜຶ່ງກູ້ຢືມເງິນຈາກທະນາຄານໃນວັນທີ 10 ພຶດສະພາ 2015 ໂດຍຂຽນເຊັກເປັນເງິນປະກັນ, ໂດຍຈະສັ່ງຈ່າຍເງິນຈຳນວນ100,000 ໂດລາ ໃນວັນທີ 18 ທັນວາ 2018. ທະນາຄານໄດ້ຄິດໄລ່ອັດຕາສ່ວນຫຼຸດໃຫ້13%, ຈົ່ງຊອກຫາສ່ວນຫຼຸດ ແລະ ຈຳນວນເງິນທີ່ລາວໄດ້ຮັບໄປແລ້ວ. ໝາຍຄວາມວ່າລາວກູ້ຢືມເງິນໄປແລ້ວ ລາວກໍຮັບໄປແລ້ວຕັ້ງແຕ່ວັນທີ 10 ພຶດສະພາເນາະ ແລະ ລາວກໍສັ່ງຂຽນເປັນເຊັກໃຫ້ທະນາຄານ, ທະນາຄານກໍເກັບເຊັກເອົາໄວ້. ເມື່ອຮອດວັນທີ 18 ທັນວາ 2018 ເຊັກຈຳນວນ100,000 ໂດລາກໍຈະຖືກຂຶ້ນເງິນໂດຍທະນາຄານເນາະ, ທະນາຄານເກັບເຊັກເອົາໄວ້ແລ້ວກໍຂຶ້ນເງິນ. ອັນນີ້ເຮົາກັບໄປເບິ່ງໝ່ອງເຊັກເນາະ. ລັກສະນະຂອງເຊັກກໍຈະເປັນແບບນີ້, ຖ້າເກີດວ່າເຮົາຂຽນວັນປັດຈຸບັນໄປ, ທະນາຄານກໍຈະສາມາດຂຶ້ນເງິນໃນວັນປັດຈຸບັນໄດ້ເລີຍເນາະ. ແຕ່ໃນກໍລະນີແບບນີ້ກໍຄືທະນາຄານ ແບບຕາມໂຈດຂອງເຮົາເນາະ, ລາວໄດ້ຂຽນເຊັກໄວ້ວັນທີ 18 ທັນວາ 2018 ເພາະສະນັ້ນ ທະນາຄານກໍຈະມີແຕ່ເກັບເຊັກເອົາໄວ້ຊື່ໆເນາະ, ແບບບໍ່ສາມາດທີ່ຈະຂຶ້ນເງິນໄດ້ຈົນກວ່າຈະເຖິງວັນທີ 18 ທັນວາ 2018 ຈິງໆ. ນີ້ກໍຄືລາຍຊື່ຜູ້ມອບເຊັກ ຫຼືວ່າເຈົ້າຂອງເຊັກນັ້ນເອງ. ຈຳນວນເງິນເປັນຕົວເລກ ແລະ ຈຳນວນເງິນເປັນຕົວໜັງສື. ແລ້ວກໍມີການໝາຍເຫດເອົາໄວ້ຂອງ ສຳລັບຜູ້ທີ່ຂຽນເຊັກເອົາໄວ້ ກໍໝາຍເຫດເອົາໄວ້ວ່າໃຫ້ຜູ້ໃດ ແລະ ລາຍເຊັນຂອງຜູ້ມອບເຊັກ ກໍຄືນັກທຸລະກິດຜູ້ນັ້ນນີ້ເອງ. ເຮົາກັບມາໂຈດຂອງເຮົານະ, ແນ່ນອນວ່າລາວໄດ້ຂຽນເຊັກເອົາໄວ້ ແລະ ສັ່ງຈ່າຍໃນວັນທີ 18 ທັນວາ 2018 100,000 ໂດລາເນາະ ແລະ ເຮົາບໍ່ຮູ້ວ່າລາວໄດ້ເອົາເງິນໄປ ຫຼືວ່າກູ້ເງິນໄປເທົ່າໃດນະ. ແຕ່ຕອນນີ້ເຮົາຈະມາຄິດໄລ່ວັນທີກ່ອນນະ. ເຮົາມາເບິ່ງວ່າວັນທີ 10 ພຶດສະພາ ຄືເດືອນ 5 2015. ຖ້າຂ້າພະເຈົ້າກັອບປີ້ລົງມາອີກບາດໜຶ່ງ ກໍຈະເປັນວັນທີ 11 ພຶດສະພາ 2015ເນາະ. ແລະ ຂ້າພະເຈົ້າຈະຮູ້ວ່າມັນຜ່ານມາຈັກວັນແລ້ວນີ້, ຊ່ວງໄລຍະ2 ວັນນີ້ ເອົາວັນທີ 11 ລົບຄືນໃຫ້ວັນທີ 10 ຜ່ານມາໜຶ່ງວັນເນາະ. ຖ້າເກີດວ່າຂ້າພະເຈົ້າ ປ່ຽນເປັນວັນທີ 12ຊະ, ແນ່ນອນ ຕົວເລກທີ່ອອກມາກໍຄືຜ່ານໄປ2 ວັນນັ້ນເອງ, ວັນທີ 10 ມາຮອດວັນທີ 2ເນາະ. ຖ້າເກີດວ່າຂ້າພະເຈົ້າໃສ່ຫ້າ ວັນທີ 10 ມາຫາວັນທີ 5 ກໍຜ່ານໄປ5 ວັນນັ້ນເອງ. ຖ້າຈະເກີດຫຍັງຂຶ້ນ ຖ້າເກີດວ່າຂ້າພະເຈົ້າໃສ່ຕາມໂຈດນີ້ເລີຍ, ວັນທີ 10 ພຶດສະພາ 2015ນີ້ເລີຍ, 10 ພຶດສະພາ 2015 ມາວັນທີ 18 ທັນວາ 2018ນະ, ຂ້າພະເຈົ້າກໍ ພິມໄປເລີຍນະ, 18 ທັນວາ 2018 ນີ້ກໍຜ່ານມາແລ້ວ1,318 ວັນນະ. ໝາຍຄວາມວ່ານັບຈາກວັນທີ 10 ພຶດສະພາ 2015ເນາະ, ກັບຍ້ອນໄປ ແຕ່ຄືຊິບໍ່ໄຫວດອກເນາະ, ມັນນັບແບບນີ້ເນາະ. ເພາະສະນັ້ນ ບໍ່ວ່າຈະຄິດໄລ່ດ້ວຍວິທີໃດກໍຕາມເນາະ, ຖ້າອອກມາ1,318 ວັນ ກໍຄືເປັນວັນທີ່ຖືກຕ້ອງເນາະ ຕາມປະຕິທິນນັ້ນເອງເນາະ. ແລະ ຖ້າເກີດວ່າຄິດໄລ່ດ້ວຍວິທີອື່ນ ວິທີໃດກໍແລ້ວແຕ່ ຖ້າອອກມານອກເໜືອຈາກນີ້ກໍແມ່ນຜິດແລ້ວເນາະ, ການຫາວັນມັນຜິດພາດແລ້ວເນາະ. ທີນີ້ເຮົາກໍກັບມາເບິ່ງ ເປີເຊັນຕໍ່ປີເນາະ, ອັນນີ້ເປັນທະນາຄານຄິດໄລ່ອັດຕາສ່ວນຫຼຸດ ກໍຄືເປີເຊັນດອກເບ້ຍຕໍ່ປີນັ້ນເອງ. ເຮົາເອົາເງິນທີ່ລາວຢືມໄປກ່ອນນະ, ເງິນທີ່ລາວ ບໍ່ແມ່ນ ເງິນທີ່ລາວສັ່ງຈ່າຍຄືນ ໜຶ່ງ ສອງ ສາມ ນີ້ເລີຍ ກໍຄື100,000ເນາະ. ເຊັກທີ່ລາວຂຽນເອົາໄວ້ໃຫ້ທະນາຄານຂຶ້ນເງິນເມື່ອວັນທີ 18 ທັນວາ 2018 ທະນາຄານຈະຂຶ້ນໄດ້ ແລະ ດອກເບ້ຍຕໍ່ປີແມ່ນ13%. ເຮົາເຫັນວ່າທີ່ ຫຼືວ່າໄລຍະເວລາ ຊ່ວງໄລຍະເວລານີ້ມັນເປັນວັນນະ, ເພາະສະນັ້ນເຣດມັນເປັນປີ. ເຮົາຢາກແປງເຣດໃຫ້ມັນເປັນວັນ ເຮົາຈະເຮັດແນວໃດເນາະ? ສົມມຸດເຮົາໄປທີ່ close window ເຮົາຈະໄປທີ່ເວັບໄຊໜຶ່ງເນາະ, ກໍຄືທະນາຄານໜຶ່ງ JDB ໄປ Chrome ກ່ອນເນາະ, Chrome CH ໂອ້ຍ ຄລິກໃໝ່ ນີ້ເລີຍ ໄປ Chrome ກ່ອນ. ໄປທະນາຄານແຫ່ງໜຶ່ງ JDB ຂ້າພະເຈົ້າເຄີຍໄປມາກ່ອນໜ້ານີ້ແລ້ວ ກໍເລີຍມີປະຫວັດຢູ່ນີ້ ຂ້າພະເຈົ້າກໍຄລິກໄປເລີຍນະ. ແລ້ວກໍມີ pop up ຂໍ້ຄວາມຂຶ້ນມາແຈ້ງເຕືອນ ກໍຂ້າພະເຈົ້າຈະຄລິກບ່ອນທີ່ບໍ່ມີລິງໃຫ້ມັນຫາຍໄປ ແລະ ລູກຄ້າທຸລະກິດ ບໍລິການເງິນກູ້ ມາເລີຍ ເລື່ອນລົງໄປ ບໍລິການເງິນກູ້ປະເພດປະຈຳ ແລ້ວກໍເລື່ອນລົງໄປອີກເນາະ ອັດຕາດອກເບ້ຍເງິນກູ້ສຳລັບອຸດສາຫະກຳ ແລະ ທະນາຄານ ແລະ ການຄ້າເນາະ. ດອກເບ້ຍຕໍ່ປີ ເຮົາຈະເຫັນວ່າ ດອກເບ້ຍຕໍ່ປີນະ ດອກເບ້ຍສຳລັບເງິນກູ້ອຸດສາຫະກຳ ແລະ ການຄ້າ ດອກເບ້ຍຕໍ່ປີ ນີ້ ອັດຕາດອກເບ້ຍເງິນກູ້ສຳລັບບຸກຄົນ ແລະ SME ນີ້ເລີຍ ດອກເບ້ຍຕໍ່ປີ. ຖ້າເກີດວ່າມັນເປັນເງິນກີບນະ ເຮົາຢືມ 1 ປີ ທະນາຄານຈະຄິດດອກເບ້ຍ18% ຕໍ່ປີນະ. ຖ້າເກີດວ່າເຮົາຢືມໄລຍະ2 ປີ ທະນາຄານຈະຄິດ12%ຕໍ່ປີ. ຖ້າເກີດວ່າເຮົາຢືມດົນໆໄປອີກ ທະນາຄານກໍແຮ່ງຄິດດອກເບ້ຍເພີ່ມຂຶ້ນອີກ. ຍ້ອນຫຍັງ? ກໍຍ້ອນວ່າມັນມີຄ່າຄວາມສ່ຽງເນາະ. ແລ້ວກໍອັດຕາເງິນເຟີ້ກໍຢູ່ໃນນີ້ ທະນາຄານກໍຄິດລົງໄປອີກ ແລ້ວກໍຄ່າການຕະຫຼາດ ແລະ ແນ່ນອນວ່າ ເຮົາເຫັນວ່າດອກເບ້ຍຕໍ່ປີນີ້ ເຮົາຢາກຮູ້ວ່າດອກເບ້ຍຕໍ່ວັນເປັນເທົ່າໃດ ເຮົາຕ້ອງໄປຖາມທະນາຄານກ່ອນວ່າທະນາຄານຄິດ360 ວັນ ຫຼື 365 ວັນເນາະ. ຖ້າເກີດວ່າທະນາຄານຄິດວ່າ ບອກເຮົາວ່າ ປີໜຶ່ງຂອງຂ້ອຍ ຂ້ອຍຕີໄປ 360 ວັນເດີ ຢາກໄດ້ເປັນວັນ ເຮົາກໍຕ້ອງເອົາເຣດຕົວນີ້ມາປັນໃຫ້ 360. ນັ້ນກໍຄືຄວາມໝາຍຂອງການທີ່ເອົາ 360 ມາໄວ້ບ່ອນນີ້ນີ້ເອງ ເພາະວ່າເຮົາຈະແປງເຣດໃຫ້ເປັນວັນ ແລ້ວວັນ ທີ່ເຮົາໄດ້ມາກໍຄືເປັນ 1318 ວັນ ມັນເປັນວັນຢູ່ແລ້ວເນາະ. ເຖິງວ່າເຮົາຈະເອົາ 360 ມາສ່ວນໃຫ້ T ເອົາ 360 ຍ້າຍມາສ່ວນໃຫ້ P ກໍຕາມເນາະ ມັນກໍຈະອອກຄືເກົ່າ ເພາະວ່າເລກຄູນນະ ເລກຄູນມັນຄູນກັນ ແລ້ວຈັ່ງມາຫານ ຫຼືວ່າຫານກ່ອນແລ້ວຈັ່ງມາຄູນ ມັນກໍອອກຄືເກົ່າ. ເພາະສະນັ້ນນະ ນີ້ກໍຄືຄວາມໝາຍຂອງ 360 ວັນເປັນຫຍັງມາຢູ່ກ້ອງນີ້ 365 ວັນເປັນຫຍັງມາຢູ່ກ້ອງນີ້ ແລະ ຕົວ T ມັນຈະແຍກອິດສະຫຼະຕ່າງຫາກ ກໍຄືເປັນຈຳນວນວັນທີ່ເກີດຂຶ້ນຈິງໆເນາະ. ເຮົາຈະໄປຫາໂດຍວິທີໃດກໍຕາມເນາະ ເປັນວັນແນ່ນອນ ວັນປົກກະຕິຫຍັງກໍແລ້ວແຕ່ນະ ຖ້າອອກຜິດຕາມນີ້ກໍມັນບໍ່ຖືກແລ້ວເນາະ ເຮົາອອກຜິດຕາມນີ້. ແລ້ວຕໍ່ມາເນາະ ເຮົາໄດ້ວັນກໍເອົາໄລຍະເວລາມາໃສ່ເລີຍ 1318 ວັນ ແລະ ເຮົາຈະມີສູດຕົວນີ້ເນາະ ຄິດໄລ່ເງິນຕົ້ນທີ່ວ່າເຮົາກູ້ຢືມໄປ ເຮົາກູ້ຢືມເທົ່າໃດກັນແທ້ ເຮົາຈະໃສ່ໄປເລີຍເນາະ ເທົ່າກັບເງິນທັງໝົດທີ່ເຮົາຈະຄືນເນາະ ເງິນທັງໝົດທີ່ເຮົາຄືນ 100,000 ໂດລາ ມັນລວມທັງດອກເບ້ຍ ລວມທັງເງິນຕົ້ນຢູ່ໃນຫັ້ນນຳເນາະ ທະນາຄານກໍພໍໃຈເນາະ. ເອົາເລີຍ S ແລ້ວກໍໄປສ່ວນໃຫ້ ເປີດວົງເລັບ 1 ບວກໃຫ້ ເຮັດຕາມສູດເລີຍເນາະ ເຣດຕົວນີ້ເລີຍ. ແຕ່ຢ່າລືມວ່າເຣດຕ້ອງເປັນເຣດຕໍ່ວັນເນາະ ເພາະວ່າຕໍ່ໄປເຮົາຕ້ອງໄປຄູນໃຫ້ຈຳນວນວັນເດ້ ຕ້ອງມາຫານໃຫ້. ເມື່ອກີ້ເຮົາຖາມທະນາຄານບອກແລ້ວ ທະນາຄານບອກວ່າ 360 ວັນເນາະ ກໍເລີຍເຮັດຕາມທະນາຄານໄວ້ ແລ້ວກໍໄປ ອອກມາເທົ່າໃດກໍໄປຄູນໃຫ້ຈຳນວນວັນທັງໝົດນີ້ເລີຍ ກໍປິດວົງເລັບແລ້ວ Enter ໄປເລີຍເນາະ. ນີ້ກໍຄືເງິນທີ່ເຮົາກູ້ຢືມໄປຕັ້ງແຕ່ວັນທີ 10 ພຶດສະພານັ້ນເອງ ກ່ອນທີ່ຈະມີການຂຽນເຊັກ ແລ້ວກໍສັ່ງຈ່າຍໄວ້ວັນທີ 18 ທັນວາ ໃຫ້ທະນາຄານ ມອບໃຫ້ທະນາຄານໄວ້ນີ້. ອັດຕາດອກເບ້ຍ ເຮັດແນວໃດອັດຕາດອກເບ້ຍ? ເຮົາສາມາດເຮັດແບບນີ້ເນາະ ເອົາເງິນທັງໝົດ ມັນລວມທັງດອກເບ້ຍ ທັງເງິນຕົ້ນນຳ ເຮົາເອົາເງິນທັງໝົດນີ້ໄປລົບໃຫ້ເງິນຕົ້ນ ມັນກໍຈະອອກມາເປັນດອກເບ້ຍນີ້ເລີຍ. ຫຼືວ່າເຮົາຈະມາຄິດຕາມສູດຕົວລຸ່ມນີ້ກໍໄດ້ເນາະ ຫຼືວ່າຕົວນີ້ ສົມມຸດວ່າຂ້າພະເຈົ້າເອົາເທົ່າກັບເນາະ ເທົ່າກັບ ຄິດຕາມສູດຕົວນີ້ເນາະ P ກໍຄືເງິນຕົ້ນທີ່ເອົາໄປແລ້ວ ໄປຄູນໃຫ້ອັດຕາດອກເບ້ຍ. ອັດຕາດອກເບ້ຍ ຢ່າລືມເນາະ ມັນເປັນຕໍ່ປີ ເຮົາຕ້ອງມາປັນໃຫ້ 360 ກ່ອນ ແບ່ງໃຫ້ມັນເປັນຕໍ່ວັນກ່ອນ ແລ້ວຈັ່ງໄປຄູນໃຫ້ຈຳນວນວັນ ເພາະວ່າຕໍ່ໄປມັນເປັນຈຳນວນວັນເດ້ ນີ້ເລີຍ 1318 ວັນ ກໍຈະອອກມາຄືກັນເນາະ. ແລະ ຄຳຕອບຂອງເຮົາກໍຄື ທະນາຄານໄດ້ຄິດໄລ່ອັດຕາສ່ວນຫຼຸດໃຫ້ 13 ເປີເຊັນ. ຈົ່ງຊອກຫາສ່ວນຫຼຸດ ສ່ວນຫຼຸດກໍຄືດອກເບ້ຍທີ່ທະນາຄານຄິດນີ້ແຫຼະ. ຖ້າທະນາຄານຄິດເປີເຊັນສູງຂຶ້ນອີກ ກໍໝາຍຄວາມວ່າ ກໍຈະໄດ້ເປັນດອກເບ້ຍທີ່ສູງຂຶ້ນເນາະ. ທະນາຄານຄິດຕ່ຳລົງ ທະນາຄານກໍຖືວ່າເປັນສ່ວນຫຼຸດນັ້ນແຫຼະ. ມັນກໍຂຶ້ນກັບທະນາຄານວ່າຈະກຳນົດເປີເຊັນສ່ວນຫຼຸດເທົ່າໃດ ກໍຄືອັດຕາດອກເບ້ຍ ເງິນດອກເບ້ຍ. ຈຳນວນເງິນທີ່ລາວໄດ້ຮັບນີ້ເລີຍ 67,753.23 ນັ້ນເອງ ເງິນທີ່ລາວໄດ້ຮັບເນາະ. ນີ້ກໍຄືຄຳຕອບຂອງຂໍ້ທີ 10 ນັ້ນເອງເນາະ.